ສະບາຍດີທຸກໆທ່ານເນາະ, ວັນນີ້ພົບກັບຂ້າພະເຈົ້າ ວໍລະກັນ ໄຊຍະວານ ເປັນພິທີກອນພາກສະໜາມ ຫຼືວ່າເປັນຜູ້ສຳພາດເນາະ. ກໍຄືປັດຈຸບັນນີ້ກໍຄືເຂົ້າສູ່ບັນຍາກາດທີ່ທ່ອງທ່ຽວຈັງຫວັດກຸງເທບມະຫານະຄອນ ແລະ ເຮົາກໍຢູ່ອີກຈຸດໜຶ່ງເນາະ, ກຳລັງມາທ່ຽວຢູ່ວ່າເຮືອສຳລານເນາະ ຢູ່ທີ່ແມ່ນ້ຳເຈົ້າພະຍາເນາະ. ແລ້ວກໍມີທີມງານບໍລິສັດຫຼາຍໆທ່ານທີ່ວ່າເພິ່ນເດີນທາງມາທ່ຽວກັບເຮົາຄັ້ງນີ້ເນາະ. ຂ້າພະເຈົ້າເອງກໍຍັງໄດ້ຮັບກຽດຈາກຕົວແທນປຸຍເກົ້າກະເສດນາໂນລາຍໃຫຍ່ເນາະ, ເພິ່ນມາຮ່ວມທ່ອງທ່ຽວກັບເຮົາເນາະ. ຂ້າພະເຈົ້າເອງກໍຊິມາສຳພາດຄວາມຮູ້ສຶກທີ່ວ່າເພິ່ນມາທ່ຽວກັບເຮົາຄັ້ງນີ້ເນາະ ມີຄວາມປະທັບໃຈຫຍັງແດ່ ແລ້ວກໍຄວາມພູມໃຈຫຍັງແດ່ທີ່ວ່າໄດ້ມາທ່ຽວກັບເຮົາ ແລ້ວກໍຜົນຕອບຮັບເນາະ ການນຳໃຊ້ປຸຍເນາະ ໂດຍສະເພາະປຸຍເກົ້າກະເສດນາໂນເຮົາ ມັນເປັນແນວໃດ? ສະບາຍດີພໍ່ ແນະນຳຊື່ແດ່ເຈົ້າ. ພໍ່ເຖົ້າຊື່ສຸກໃຈ ແກ້ວຮຸ່ງເຮືອງ ມາໃນນາມບໍລິສັດພັດເທໂກລາວ ມາທ່ຽວຄັ້ງນີ້ຖືວ່າມີປະທັບໃຈຫຼາຍ ຖືວ່າໃນນາມເປັນສະມາຊິກ ຊື້ປຸຍຈາກບໍລິສັດ ມາໃສ່ຜົນຜະລິດຂອງຕົວເອງ ແຫຼ່ງທີ່ວ່າບໍ່ເຄີຍພົບ ບໍ່ເຄີຍພໍ້ ບໍ່ເຄີຍເຫັນ ຖືວ່າປະທັບຫຼາຍ. ຖືວ່ານະໂຍບາຍຂອງບໍລິສັດນີ້ດີຫຼາຍ ເຮັດໃຫ້ຈູງໃຈສັງຄົມ ຈູງໃຈໃນການຂະຫຍາຍເສດຖະກິດ ຂະຫຍາຍສິນຄ້າຕ່າງໆ ອອກໄປກວ້າງຂວາງຫຼາຍ. ແຕ່ວ່າເຮົາມາທ່ຽວຄັ້ງນີ້ ບັນຍາກາດຕອນນີ້ມ່ວນຢູ່ບໍ່? ມ່ວນບໍ່? ຖືວ່າປະທັບໃຈທີ່ສຸດ ຫາບ່ອນປຽບທຽບບໍ່ໄດ້. ມາເຮົາກໍມາ ບາງທີທ່ອງທ່ຽວເຄີຍມາກ່ອນບໍ່? ເຄີຍມານີ້ ຄັ້ງແລກ ຄັ້ງແລກກັນເນາະ. ຄັ້ງແລກຄືກັນ ຄັ້ງແລກ ແລ້ວເຮົາກໍຍັງມາຫຼາຍຄົນເນາະ. ມາໄດ້ 100 ກວ່າຄົນ. ສຸດທ້າຍເນາະ ຢາກໃຫ້ທາງພໍ່ຝາກເນາະ ຝາກສຳລັບຜູ້ໃດຢາກລອງຊົມໃຊ້ຜະລິດຕະພັນ ໂດຍສະເພາະປຸຍເກົ້າກະເສດນາໂນເຮົານີ້ ຝາກພີ່ໆນ້ອງໆ ທີມງານຊາວສວນ ຊາວກະເສດ ໃຫ້ຫັນມາສົ່ງເສີມຊື້ປຸຍນາໂນໃຫ້ຫຼາຍຂຶ້ນ ເພາະເພິ່ນຈະນະໂຍບາຍໃຫ້ຄວາມສຸກໃນດ້ານສ່ວນຕົວ ສ່ວນລວມ ແລ້ວກໍສົ່ງເສີມທາງບໍລິສັດ ໃຫ້ການຂະຫຍາຍໂຕເຕີບໂຕຂຶ້ນ ເປັນເສດຖະກິດແຫ່ງຊາດ. ຂອບໃຈຫຼາຍເຈົ້າ.